ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານເຂົ້າສູ່ການລາຍງານຂ່າວສານຕ່າງປະເທດ. ພົບກັນມື້ນີ້ກໍໄດ້ນຳເອົາຂ່າວມາໃຫ້ທ່ານໄດ້ຕິດຕາມຮັບຊົມ. ທຳອິດນີ້ເຮົາມາຕິດຕາມກັນທີ່ ທ່ານ ສີຈິ້ນຜິງ ພົບປະກັບນາຍົກສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ. ຕອນບ່າຍວັນທີ 10 ກໍລະກົດນີ້ ຢູ່ຫໍສະພາປະຊາຊົນແຫ່ງຊາດຈີນ ທີ່ນະຄອນຫຼວງປັກກິ່ງ, ທ່ານ ສີຈິ້ນຜິງ ເລຂາທິການໃຫຍ່ຄະນະກຳມະການສູນກາງພັກຄອມມູນິດຈີນ ໄດ້ພົບປະກັບທ່ານ ປາກ ແທຊົງ ກຳມະການຄະນະກຳມະການປະຈຳກົມການເມືອງສູນກາງພັກແຮງງານເກົາຫຼີ, ຮອງປະທານຄະນະກຳມະການກິດຈະການແຫ່ງລັດ ສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ, ນາຍົກລັດຖະມົນຕີສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ທີ່ເດີນທາງມາຢ້ຽມຢາມຈີນຢ່າງເປັນທາງການ. ໂອກາດນີ້ ທ່ານ ສີຈິ້ນຜິງ ຊີ້ໃຫ້ເຫັນວ່າ ສັນຍາວ່າດ້ວຍມິດຕະພາບ, ການຮ່ວມມື ແລະ ການຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງສາທາລະນະລັດປະຊາຊົນຈີນ, ສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ໄດ້ສ້າງພື້ນຖານດ້ານການເມືອງ ແລະ ກົດໝາຍອັນໜັກແໜ້ນ ແລະ ສຳຄັນໃຫ້ແກ່ການປັບປຸງມິດຕະພາບການຕໍ່ສູ້ຮ່ວມກັນ ທີ່ຊຸບຫຼໍ່ດ້ວຍເລືອດເນື້ອຂອງປະຊາຊົນຈີນ, ສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ. ຂ້າພະເຈົ້າ ແລະ ທ່ານເລຂາທິການໃຫຍ່ ກິມ ເຈິງອຸນ ໄດ້ບັນລຸຄວາມເຫັນເປັນເອກະພາບກັນ ໃນການຖືເອົາການລະນຶກການລົງນາມໃນສັນຍາດັ່ງກ່າວ ຄົບຮອບ 65 ປີຢ່າງສະຫງ່າຜ່າເຜີຍ ເປັນໂອກາດທີ່ດີ ເພື່ອນຳພາປະຊາຊົນສອງຊາດສືບທອດ ແລະ ເສີມຂະຫຍາຍມິດຕະພາບອັນເປັນມູນເຊື້ອ ລະຫວ່າງສາທາລະນະລັດປະຊາຊົນຈີນ ແລະ ສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ, ພ້ອມທັງໃຫ້ສາຍພົວພັນສອງປະເທດມີຊີວິດຊີວາຂຶ້ນຢ່າງຕໍ່ເນື່ອງໃນໄລຍະປະຫວັດສາດອັນໃໝ່. ທ່ານ ປາກ ແທຊົງ ຢືນຢັນວ່າ ທ່ານເລຂາທິການໃຫຍ່ ກິມ ເຈິງອຸນ ໄດ້ກຳນົດການພັດທະນາການພົວພັນສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ-ຈີນ ໃຫ້ກາຍເປັນການພົວພັນຍຸດທະສາດທີ່ເຂັ້ມແຂງທີ່ສຸດ. ສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ຈະເດັດດ່ຽວຈັດຕັ້ງປະຕິບັດຄວາມເຫັນທີ່ເປັນເອກະພາບກັນ ທີ່ສຳຄັນລະຫວ່າງຜູ້ນຳສູງສຸດຂອງສອງພັກ ກໍຄືສອງປະເທດ, ເດັດດ່ຽວສະໜັບສະໜູນຈີນ ປົກປ້ອງຜົນປະໂຫຍດແກ່ນກາງໃນບັນຫາຕ່າງໆ ເປັນຕົ້ນແມ່ນບັນຫາໄຕ້ຫວັນ, ລວມເຖິງການພະຍາຍາມຢ່າງສຸດຄວາມສາມາດ ເພື່ອຊຸກຍູ້ຄວາມສາມັກຄີມິດຕະພາບ ກໍຄືພາລະກິດສັງຄົມນິຍົມ ລະຫວ່າງສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ-ຈີນ ໃຫ້ກ້າວຂຶ້ນສູ່ລະດັບໃໝ່ທີ່ສູງກວ່າເກົ່າ. ໃນຕົ້ນເດືອນກໍລະກົດທີ່ຜ່ານມາ, ປະຊາຊົນຫຼາຍພັນຄົນໄດ້ລົງຖະໜົນຫົນທາງເພື່ອເຂົ້າຮ່ວມງານບຸນຂີ່ລົດຖີບກາງຄືນໃນນະຄອນຫຼວງມົສກູ. ກິດຈະກຳປະຈຳປີນີ້ແມ່ນໂອກາດສຳລັບຊາວເມືອງ ແລະ ນັກທ່ອງທ່ຽວ ທີ່ຈະໄດ້ສຳຜັດກັບຖະໜົນຫົນທາງນະຄອນຫຼວງຂອງຣັດເຊຍໃນແບບໃໝ່ ແລະ ເປັນມິດກັບສິ່ງແວດລ້ອມ. ເສັ້ນທາງງານບຸນດັ່ງກ່າວມີຄວາມຍາວປະມານ 20 ກິໂລແມັດ, ເຊິ່ງຈະພາຜູ້ເຂົ້າຮ່ວມຜ່ານສະຖານທີ່ທ່ອງທ່ຽວທີ່ມີທິວທັດສວຍງາມຫຼາຍແຫ່ງຂອງມົສກູ. ຕະຫຼອດເສັ້ນທາງ, ຜູ້ເຂົ້າຮ່ວມຫຼາຍຄົນໄດ້ຢຸດເພື່ອຖ່າຍຮູບ, ພົບປະສັງສັນ ແລະ ສະແດງທັກສະການຂີ່ລົດຖີບຂອງເຂົາເຈົ້າ. ຈຸດເດັ່ນຂອງງານໃນປີນີ້ແມ່ນພາບທີ່ຜູ້ຄົນຈຳນວນຫຼາຍຂີ່ລົດຖີບໃນຂະນະທີ່ເບິ່ງການແຂ່ງຂັນເຕະບານໂລກສົດໆ ຜ່ານໂທລະສັບຂອງເຂົາເຈົ້າ, ເຊິ່ງເຮັດໃຫ້ບັນຍາກາດມີຊີວິດຊີວາຍິ່ງຂຶ້ນໃນຕອນກາງຄືນ. ອີງຕາມຜູ້ຈັດງານ, ງານບຸນຂີ່ລົດຖີບໃນຕອນກາງຄືນ ແມ່ນສ່ວນໜຶ່ງຂອງຊຸດກິດຈະກຳຂີ່ລົດຖີບຫົກຄັ້ງທີ່ຈັດຂຶ້ນທີ່ນະຄອນຫຼວງມົສກູ ຕັ້ງແຕ່ເດືອນພຶດສະພາຫາເດືອນກັນຍາ. ກິດຈະກຳດັ່ງກ່າວມີຈຸດປະສົງເພື່ອສົ່ງເສີມວິຖີຊີວິດທີ່ມີສຸຂະພາບດີ ແລະ ການຂົນສົ່ງທີ່ເປັນມິດກັບສິ່ງແວດລ້ອມໃນຊຸມຊົນ. ທ່ານຜູ້ຊົມ ແລະ ທີ່ຜ່ານໄປນັ້ນກໍແມ່ນການລາຍງານຂ່າວສານຕ່າງປະເທດທີ່ໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ມາຮອດນີ້ການລາຍງານຂ່າວສານຕ່າງປະເທດກໍໄດ້ໝົດລົງພຽງເທົ່ານີ້. ບັນດາທ່ານສາມາດຕິດຕາມຮັບຊົມຍ້ອນຫຼັງໄດ້ຕື່ມທີ່ Facebook ເພໂດເອທີວີ ຫຼື YouTube LATV. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.